ການເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. Good morning. Bonjour. ສະບາຍດີ ສະຫວັດດີຄັບ. ຂອບໃຈເດີ ອາມິໂກເດີ. ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍລວຍເບີ ຄອຟຟີມາໃຫ້ແຕ່ເຊົ້າ ເປັນກຳລັງໃຈທີ່ສຸດເນາະ. ເປັນກຳລັງໃຈທີ່ລຸງເສຍສະຫຼະສູ້ແລ້ວ ສູ້ເພື່ອລູກເພື່ອຫຼານ ເວົ້າຄວາມຈິງສູ່ລູກສູ່ຫຼານຟັງເນາະ. ກໍຂອບໃຈຜູ້ທີ່ມີນ້ຳໃຈໃຫ້ການສະໜັບສະໜູນ ໃຫ້ກອຟຟີເປັນສະປອນເຊີຕອນເຊົ້ານີ້ ເປັນກຳລັງໃຈອັນສູງສົ່ງເດີ. ຂອບໃຈຫຼາຍໆເນາະ ຊາບຊຶ້ງເປັນປະຈຳເນາະ. ດັ່ງນັ້ນ ພີ່ນ້ອງຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ. ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເດີ ຂອບໃຈຍາຍຄຳແປງເນາະ. ເອົາອີກເພງໜຶ່ງວ່າຊັ້ນ ທອນຕ້ອງການເພງໜຶ່ງ ເພງດ່າແກວກ່ອນເນາະ ກ່ອນຈະເຂົ້າລາຍການເນາະ. ຂໍໂທດເດີພີ່ນ້ອງເດີ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍ ແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງລໍ ວ່າຢາກຈະເຫັນເມືອງລາວນີ້ກໍ່ສ້າງຕົວເພື່ອຄົນລາວເອງ. ເອົາ ຂອບໃຈເດີພີ່ນ້ອງເດີ ຂໍເຕີຜິດພາດໄດ້ເດີ. ພີ່ນ້ອງ ສະບາຍດີວອນ ສະບາຍດີ. ໃຜເຂົ້າມາໃໝ່ມື້ກີ້ນີ້ເນາະ ຄວາມຮູ້ມືສອງເນາະ ສະບາຍດີເດີ ສະບາຍດີນ້ອງ USA ເນາະ ສະບາຍດີຈອນເນາະ ເຂົ້າມາໃໝ່ເນາະ. ຂອບໃຈຫຼາຍໆເນາະ ຂອບໃຈຫຼາຍໆ ອ້າຍຄຳແປງເນາະ ສະບາຍດີນະພາ ສະບາຍດີເພັດສະຫວັນ ສະບາຍດີທຸກຄົນ. ພີ່ນ້ອງ ດຽວນີ້ພີ່ນ້ອງເອີຍ ທີ່ເວົ້າມື້ວານນີ້ກໍເວົ້າແລ້ວເນາະ ເວົ້າມື້ວານນີ້ວ່າ ມັນໃກ້ເຂົ້າມາທຸກທີ ໃນເອເຊຍປາຊີຟິກ ເລີ່ມປັບໂຕ ເລີ່ມຕຽມພ້ອມແລ້ວ ຕຽມພ້ອມໃສ່ 2017 ແຕ່ບາງຄັ້ງອາດຈະບໍ່ຮອດ 2017 ເພາະການກະກຽມນີ້ຕ້ອງປະເທດອ້ອມຂ້າງນັ້ນ ປະເທດທີ່ຢູ່ໃນພູມິພາກນັ້ນ ຕ້ອງຍອມກ່ອນ ຕ້ອງເຂົ້າໃຈກ່ອນ ຕ້ອງ understanding ກ່ອນ. ດັ່ງພວກເຮົານີ້ ຄົນລາວ ຄົນລາວທີ່ຢູ່ໃນປະເທດລາວ ຄົນລາວທີ່ຢູ່ນອກປະເທດ ຮູ້ວ່າຕົວເອງເປັນໃຜ. ຄົນລາວນອກປະເທດ ຄົນລາວໃນປະເທດເດ ຮູ້ວ່າຕົວເອງເປັນໃຜ ເປັນແກວ ເປັນເຈັກ ເປັນຂີ້ຂ້າ ຫຼືວ່າເປັນເຈົ້າຂອງຕົນເອງ. ຄຳວ່າເປັນເຈົ້າຂອງຕົນເອງນັ້ນ ຟັງໃຫ້ດີໆ ພວກລາວແດງນະ ເປັນເຈົ້າຂອງຕົນເອງ ຄືປະຊາທິປະໄຕ ເລືອກທາງຕົວເອງຕ້ອງການ ເລືອກຜູ້ນຳທີ່ຕົວເອງຕ້ອງການ ເລືອກລະບອບທີ່ຕົວເອງຕ້ອງການ ອັນນັ້ນຄືເປັນເຈົ້າຕົນເອງ. ແຕ່ພວກໝາພານລາວແດງ ເປັນຂີ້ຂ້າເຂົາ ມັນວ່າເປັນເຈົ້າຕົວເອງ ເລືອກທາງນັ້ນ. ບັກທອງລຸນ ບັກສອນໄຊ ບໍ່ໄດ້ເລືອກເປັນເຈົ້າຕົນເອງ ມັນແມ່ນລັດຖະບານແມ່ຈ້າງ ລັດຖະບານກະຫຼີ່ ລັດຖະບານໂສເພນີ ບໍ່ໄດ້ມີທາງເລືອກ. ມັນແມ່ນວ່າຈຳຍອມ ສະບາຍດີຊຽງແກ້ວ ມັນແມ່ນຈຳຍອມພີ່ນ້ອງ ນີ້ ພວກມັນຈຳຍອມຕ້ອງຂາຍຊາດຂາຍແຜ່ນດິນ ເພື່ອພໍ່ເຈັກແມ່ແກວມັນພີ່ນ້ອງ. ນີ້ ອັນນີ້ຄືເລື່ອງຈິງ. ແລ້ວພວກເຮົາຊິປະຕິເສດ ພວກເຮົາຊິອິກນໍໄດ້ບໍ່? ໄອ້ລາວນອກຜູ້ບາງຄົນ ໂອ້ຍ ຂ້ອຍບໍ່ມັກລຸງສຸນທະລາ ລາວດ່າລັດຖະບານລາວ ລາວດ່າໄປທົ່ວທີບວ່າຊັ້ນ. ໄອ້ພວກບາງຄົນເດ້ ຖາມວ່າມຶງໜີມາເຮັດຫຍັງ? ມຶງເປັນຫຍັງບໍ່ຢູ່ນຳລັດຖະບານລາວ? ມຶງມັກມັນ ມຶງຂ້າມນ້ຳຂອງມາເຮັດຫຍັງ? ມຶງມາເປັນອົບພະຍົບເຮັດຫຍັງ? ມຶງໜີຕາຍມາຫຍັງເມືອງນອກ? ອັນນີ້ຄືຄຳຕອບພີ່ນ້ອງ ຄຳຕອບຊັດເຈນ. ການດ່າໂຈນ ດ່າຜະເດັດການ ປະນາມໂຈນ ປະນາມຜະເດັດການ ມັນເປັນສິ່ງທີ່ຊອບທຳ. ເຮົາບໍ່ໄດ້ໃຊ້ອາວຸດ ອາວຸດຂອງເຮົາຄືປາກ ຄືຄວາມຈິງ ຄືສະຕິປັນຍາ. ການພູດຄວາມຈິງ ການເວົ້າຄວາມຈິງນີ້ ສະບາຍດີແກ້ວເມກ ມັນຈະເປີດຫູເປີດຕາເປີດໃຈຄົນ ແລ້ວມັນຈະໃຫ້ຄົນທີ່ບໍ່ກ້າ ຄົນທີ່ບໍ່ຮູ້ຈັກ ໄດ້ເຂົ້າໃຈຄວາມຈິງ ໄດ້ຮູ້ຈັກເຫດຈັກຜົນ. ຖ້າເຮົາບໍ່ເວົ້າ ລູກຫຼານກໍຈະບໍ່ຮູ້ຄວາມຈິງ. ສະບາຍດີ ອັນດຣູ Happy Sunday to you ເດີ. ດັ່ງນັ້ນພີ່ນ້ອງ ຄວາມຈິງນີ້ມັນຄວນຈະເວົ້າແຕ່ດົນ, ຄວນຈະເລົ່າໃຫ້ລູກຫຼານຟັງແຕ່ດົນ ເພື່ອເຂົາຈະໄດ້ປົກປ້ອງເຂົາເອງ, ເພື່ອເຂົາຈະໄດ້ເຂົ້າໃຈເອງ. ມີບາງຄົນຢາກຮັບໃຊ້ເຂົາຫຼາຍ, ໄປຮັບໃບຍ້ອງຍໍ, ໄປຮັບໃບປະກາດ, ໄປເອົາຈິດເອົາໃຈເຂົາ. ສະບາຍດີ ລັກກີ້. ເພື່ອຫຍັງ? ເພື່ອໂຕເອງ. ເຫັນແກ່ໂຕເອງພີ່ນ້ອງ. ຄວາມເຫັນແກ່ໂຕເອງນີ້ ບໍ່ມື່ນຫູ ບໍ່ມື່ນຕາ, ບໍ່ຍອມຮັບຄວາມຈິງພີ່ນ້ອງ. ເປັນຄົນຫຼອກລວງ, ເປັນຄົນທໍລະຍົດ, ເປັນຄົນຕົວະຄົນອື່ນ, ເປັນຄົນອິໂປຄຣິຊີ ພີ່ນ້ອງ. ນີ້ແຫຼະ. ສະບາຍດີທອນ. ຟັງຄືນຫຼັງກໍໄດ້, ລຸງຮ້ອງໄປແລ້ວເດີ, ທັງເພງດ່າແກວພ້ອມມອບໃຫ້ເຈົ້ານະ, ແຕ່ເຈົ້າມາບໍ່ທັນເດເນາະ, ບໍ່ເປັນຫຍັງເນາະ. ອັນນີ້ ລາວແດງມັນຮັບຄວາມຈິງບໍ່ໄດ້, ມັນອອກຮ້ອນອອກລົນ, ມັນດີ້ນ. ແຕ່ລາວແດງຢູ່ປະເທດລາວເຮົາກໍບໍ່ວ່າກັນ, ແຕ່ລາວແດງທີ່ຢູ່ໃນຕ່າງປະເທດທີ່ເປັນໄສ້ເສິກນີ້ພີ່ນ້ອງ, ພວກນີ້ສົມຄວນຕາຍ. ສົມຄວນຈິບຫາຍວາຍວອດແມ່ນພວກນີ້, ເພາະມັນໄດ້ບົດຮຽນແລ້ວ, ໜີອອກຈາກແຜ່ນດິນມາ, ລອຍນ້ຳຂ້າມຂອງມາ, ທົນທຸກທໍລະມານມາ, ຍັງກັບຄືນໄປເລຍຕີນເຂົາ, ຍັງກັບຄືນໄປຍ້ອງຍໍສັນລະເສີນເຂົາ. ອັນນີ້ບໍ່ສົມຄວນໃຫ້ກຽດ, ບໍ່ສົມຄວນຍົກຍໍປໍປັ້ນ, ບໍ່ສົມຄວນນັບຖື, ຄວນເປີດໂປງ ແລະ ປະນາມມັນນະ. ສະບາຍດີ ສະຕິວລິມ ສະຕິວລິມເທ່ຫຼໍ່ ເພິ່ນວ່າ. ວ້າຍ ໃສ່ຊື່ສະຕິວລິມເທ່ຫຼໍ່. ຄວາຍລືມຕີນແມ່ນບໍ່? ນີ້ແຫຼະພີ່ນ້ອງ ພວກຄວາຍລືມຕີນ. ດັ່ງນັ້ນແຫຼະ ຄົນຈະຮູ້ຈັກຄວາມຈິງ, ມັນຕ້ອງເປີດເຜີຍຄວາມຈິງ. ສະບາຍດີ ສີສະໂຕເນາະ. ຄົນມັນເລືອກທາງນັ້ນ ແຕ່ຂ້າພະເຈົ້າເລືອກທາງທີ່ຂ້າພະເຈົ້າໄດ້ຮັບຄວາມເຈັບປວດມາ, ເລືອກທາງທີ່ຂ້າພະເຈົ້າຮູ້ມາວ່າມັນບໍ່ເປັນທຳ, ມັນບໍ່ຖືກຕ້ອງ. ລັກກີ້ຖາມວ່າ ຖ້າເກີດສົງຄາມໃນເມືອງລາວ ລຸງຊິເຮັດແບບໃດກັບພວກມັນ? ເຕະມັນລົງຈາກອຳນາດ, ເຕະມັນລົງຈາກອຳນາດເທົ່ານັ້ນ, ເອົາປະຊາຊົນລາວຈັດການມັນເທົ່ານັ້ນ. ຖ້າມັນຍອມກ່ອນ, ກ່ອນຊິເກີດສົງຄາມນະ ລາວອະໄພໄດ້, ແຕ່ຖ້າມັນເກີດສົງຄາມແລ້ວນີ້ ອະໄພບໍ່ໄດ້ໃດ໋. ຖ້າເກີດສົງຄາມແລ້ວອະໄພບໍ່ໄດ້, ຈະເຮັດແບບຊັດດຳ ຮຸນເຊນນັ້ນແຫຼະ, ຈະເຮັດແບບກາດາຟີນັ້ນແຫຼະ, ໃຫ້ມັນຈົບໄປແບບນັ້ນ. ຄົນພວກນີ້ ລູກຫຼານມັນຈັ່ງຊິຈື່, ລູກຫຼານມັນຈັ່ງຊິຈຳ. ລູກຫຼານເຫັນຕິ, ລູກຫຼານບັກກາດາຟີໄປຢູ່ໃສ? ລູກຫຼານບັກຊັດດຳ ຮຸນເຊນໄປຢູ່ໃສ? ເຫັນຕິ? ລູກຫຼານບັກບາຊາ ອາຊາດໄປຢູ່ໃສ? ເຫັນຕິ? ໃນຕາເວັນອອກກາງ. ດຽວນີ້ເຮົາຢາກໃຫ້ມັນເຫັນຢູ່ໃນເອເຊຍ ທີ່ກຳລັງມາຢູ່ຕອນນີ້. ສະບາຍດີປະຢູນ. ທີ່ມັນກຳລັງມາຢູ່ນີ້ນະ ມັນກໍຊິເປັນແບບນັ້ນແຫຼ້ວ. ໃຫ້ມັນເປັນແບບກາດາຟີນັ້ນແຫຼະ, ໃຫ້ມັນເປັນແບບຊັດດຳຫັ້ນແຫຼະ. ລູກຫຼານມັນເຮົາຊິເຮັດຈັ່ງໃດ? ລູກຫຼານມັນກໍໝາຍຄວາມວ່າລົງໂທດໄວ້ຕະຫຼອດຊີວິດ, ບໍ່ໃຫ້ມີສິດຫຼິ້ນການເມືອງ, ຈັບຕາຢູ່ຕະຫຼອດຊີວິດ ລູກຫຼານມັນກໍໄດ້. ເພາະວ່າມັນເປັນປໍລະປັກຕໍ່ປະຊາທິປະໄຕ, ມັນເຂັ່ນຂ້າຮາວີມາ, ຊັບສົມບັດມັນເຮັດຈັ່ງໃດ? ຖ້າມັນລົງຕອນນີ້ ເຮົາຍັງຮັກສາໄວ້ໃຫ້ຢູ່, ຍັງເປັນມະນຸດສະທຳຢູ່. ຖ້າຮອດເວລາສົງຄາມເກີດຂຶ້ນແລ້ວນະ ແລະມັນເສຍອຳນາດໄປ, ພວກເຈັກພວກແກວບໍ່ສາມາດປົກປ້ອງໄວ້ໃຫ້ມັນ, ເວລານັ້ນ ພວກມັນຈະຖືກໄຕ່ສວນ, ພວກມັນຈະສືບສອບສວນ, ພວກມັນຈະຖືກຕັດສິນໄດ໋ພີ່ນ້ອງ. ນີ້ແຫຼະຄືຄວາມຈິງ. ປະຊາຊົນຕັດສິນກ່ອນ, ບາງເທື່ອບໍ່ທັນໄດ້ຮອດແຕ່ເຮົາຊ້ຳ. ປະຊາຊົນແຄ້ນແຮງຄືກາດາຟີ. ເຂົາເຮັດຈັ່ງໃດເຮັດກາດາຟີ? ຮູ້ຈັກຕິ? ເຈົ້າໄປຂ້າພໍ່ຂ້າແມ່ເຂົາ, ຂ້າລູກຂ້າເຕົ້າເຂົາ, ເອົາເຄື່ອງເອົາຂອງເຂົາ, ເຂົາເຮັດແນວໃດ? ບັກເລນິນເຂົາກໍໂສ້ຄ້ອງຄໍລົງ, ບັກໂຮຈິມິນກໍຕັດໄປ, ຕີນຖີບໄປ. ເຫັນບໍ່ລະ? ນີ້ແຫຼະພີ່ນ້ອງ, ມັນເລີ່ມເປັນແບບນີ້ແຫຼະ. ດັ່ງນັ້ນໃຫ້ມັນຄິດດີໆ, ບັກໃດຍັງຢາກຕໍ່ຕ້ານພວກພີ່ນ້ອງຂອງພວກເຮົານັ້ນນະ, ເຂົາຈົດໄວ້ເບິດແລ້ວຢູ່ເມືອງລາວນະ. ລູກຫຼານຢູ່ເມືອງລາວເຂົາຕຽມພ້ອມແລ້ວເດ້. ເຂົາຊິເອົາຄົນລະຕີນໃຫ້ເຂົາວ່າ. ມັນຊິຢູ່ໄດ້ບໍ່ລະ? ບັກກາດາຟີເຂົາເຮັດຈັ່ງໃດ? ອັນນີ້ບໍ່ແມ່ນຄວາມຮຸນແຮງເດ້ພີ່ນ້ອງ. ບັກກາດາຟີ ເຂົາຈັດການຕາຍແລ້ວ ເຂົາຍັງຢຽບໜ້າອີກເດ້. ເຂົາລາກຄໍແກໄປຄືໝູຄືໝາເດ້ ບັກກາດາຟີເດ້. ອັນນີ້ແຫຼະ. ດັ່ງນັ້ນເຮົາຈະສອບສວນ ຈະເອົາໄວ້ຕ່າງຫາກ. ບາງເທື່ອຖ້າມັນເປັນອັນຕະລາຍເນລະເທດພຸ້ນໃດ໋ ພີ່ນ້ອງ, ມັນເຖິງຂັ້ນນັ້ນໃດ໋. ຊັບສົມບັດທີ່ເຈົ້າກອບໂກຍມານັ້ນ ຍຶດຄືນເບິດໃດ໋, ຍຶດເອົາເບິດໃດ໋ພີ່ນ້ອງ. ເອົາໄວ້ແຕ່ພໍເຈົ້າກິນເຈົ້າໃຊ້ເທົ່ານັ້ນ, ໃນມະນຸດສະທຳເທົ່ານັ້ນ. ຄົນລຸ້ນໃໝ່ເຂົາລໍຈວດຢູ່ແລ້ວ, ເຂົາເສຍໃຈ. ເພາະເຈົ້າເຮັດຫຍັງ? ລະບອບນີ້ເຈົ້າມາເຮັດໃຫ້ເຂົາຍາກຈົນລົງ. ລະບອບນີ້ເຈົ້າມາເຮັດໃຫ້ເຂົາເຈັບປວດ. ລະບອບນີ້ເຈົ້າມາເຮັດໃຫ້ເຂົາພັດພາກຈາກແຜ່ນດິນ. ແລ້ວເຈົ້າຍັງມາດູຖູກເຂົາວ່າບໍ່ມີແຜ່ນດິນ. ລະບອບນີ້ເຈົ້າເອົາປຽບເອົາລັດເຂົາ, ເຮັດໃຫ້ເຂົາຈຳເປັນຕ້ອງດີ້ນລົນຫົນຫວາຍໄປເປັນແຮງງານຢູ່ຕ່າງປະເທດ. ລະບອບນີ້ເຈົ້າເອົາລັດເອົາປຽບເຂົາ, ດິນດອນຕອນຫຍ້າ, ໄລ່ຕີບີໂບຍ, ໄລ່ຂ້າ, ໄລ່ເຕະປະຈັບ, ຍຶດຊັບຍຶດສິນຂອງເຂົາ, ເຮັດໃຫ້ເຂົາຕ້ອງເປັນຄົນຈົນຕົກທຸກໄດ້ຍາກ. ເຈົ້ານັ່ງໃນເມືອງ, ເຈົ້າມີໂອກາດ, ເຈົ້ານັ່ງໃນອຳນາດ, ເຈົ້າຫົວຂວັນເຍາະເຍີ້ຍເຂົາ. ນີ້ແຫຼະ. ດັ່ງນັ້ນພີ່ນ້ອງ